ສະບາຍດີ, ມື້ນີ້ຂ້າພະເຈົ້າຈະມາເບິ່ງໜັງທີ່ມາຈາກຝັ່ງໄທເນາະ, ຫາກະເຂົ້າໂຮງທີ່ ສປປ ລາວເນາະ, ກໍຄືໜັງສັບປະເລີເນາະ. ຮູ້ສຶກວ່າໜັງສັບປະເລີມັນຈະຮິດຮອດຂະໜາດ, ຈັກເປັນຈັ່ງໃດ ຂ້າພະເຈົ້າກໍບໍ່ເຄີຍເບິ່ງ, ເພາະສະນັ້ນຊິລອງມາເບິ່ງຄັ້ງແລກ. ເບິ່ງໜັງສັບປະເລີ ຄົນມ້ຽນສົບ. ມາເບິ່ງເປັນສັບປະເລີຄົນເກັບສົບ. ສະບາຍດີ. ເອົາສັບປະເລີຮອບ 1 ໂມງ 40. ລູກຄ້າມາຈັກທ່ານເນາະ? ຄົນດຽວ. ແລະ ກ່ອນທີ່ເຮົາຈະໄປເບິ່ງໜັງກັນ ແມ່ນເຮົາຈະຕ້ອງຫາຫຍັງກິນຮອງທ້ອງກ່ອນເດີ້. ແລະ ເຮົາຈະເລີ່ມຈາກຊັ້ນໜຶ່ງກ່ອນເລີຍເນາະ. ແລະ ສະຖານທີ່ທີ່ເຮົາຢູ່ໃນຕອນນີ້ກໍຄື ລາວໄອເຕັກມໍເດີ້. ສະບາຍດີ, ຂໍຖາມແດ່, ໂຊນອາຫານມັນມີແຕ່ອັນຮ້ານດຽວນີ້ເນາະ ຫຼືວ່າມີອີກຊັ້ນ ຊັ້ນຫົກຫວາ? ອໍ ຂອບໃຈ. ເຂົາຈະຂຶ້ນລິບໄປຊັ້ນຫົກເລີຍເນາະ ໄປຊອກກິນເຂົ້າ. ແຕ່ກໍຍັງບໍ່ມີລິບໃດເປີດເທື່ອ. ໂອ້ ມາແລ້ວ. ໄປຊັ້ນຫົກ. ຂໍໂທດ ອັນນີ້ມັນຊັ້ນຫົກ. ຊັ້ນນີ້ກໍຈະປະກອບໄປດ້ວຍຕູ້ເຄື່ອງຫຼິ້ນຕ່າງໆນານາເນາະ. ນີ້ກໍແມ່ນຂອງຫຼິ້ນນະ. ພຽງແຕ່ເຮົາຢ່ອນຫຼຽນ. ຮູ້ສຶກວ່າຊັ້ນນີ້ຈະຄຶກຄັກເປັນພິເສດເລີຍ. ຫຼາຍໆຄົນກໍຈະແວະມາກິນເຂົ້ານະທີ່ແຫ່ງນີ້ເນາະ. ເຊິ່ງຜູ້ຄົນກໍຈະຫຼາຍເປັນພິເສດເລີຍ. ອັນນີ້ເຮົາຊິກິນຫຍັງດີວະ? ໃນໂຊນແຫ່ງນີ້ກໍຈະປະກອບໄປດ້ວຍອາຫານຫຼາຍປະເພດໃຫ້ເຮົາເລືອກເນາະ, ເລີ່ມຕົ້ນລາຄາທີ່ 25,000 ກີບຂຶ້ນໄປເລີຍເດີ້. ໃນການຈ່າຍຄ່າອາຫານແມ່ນເຮົາຈະຕ້ອງໄປແລກເອົາບັດຢູ່ໜ້າເຄົາເຕີເລີຍເດີ້. ເມື່ອໄດ້ບັດນັ້ນມາ ເຮົາກໍຈະເອົາບັດນັ້ນມາແລກອາຫານ ແລະ ເຄື່ອງດື່ມທີ່ເຮົາຕ້ອງການ ຕາມໃຈເຮົາເລືອກຊື້ເລີຍ. ເຂົ້າມັນໄກ່ໜຶ່ງ. ຮູ້ສຶກວ່າແມ່ຄ້າຮ້ານນີ້ຈະງາມເປັນພິເສດເນາະ, ເຮົາກໍເລີຍຢາກຈະມາລອງຊີມຝີມືຂອງລາວເບິ່ງ. ແລະເຂົ້າມັນໄກ່. ຕອນນີ້ຮູ້ສຶກຫິວເຂົ້າແຮງເນາະ, ຂໍອະນຸຍາດກິນເຂົ້າກ່ອນເດີ. A few moments later. ແລະ ຫຼັງຈາກທີ່ເຮົາກິນເຂົ້າກິນນ້ຳອີ່ມແລ້ວເນາະ, ເຮົາກໍຈະຂຶ້ນບັນໄດເລື່ອນໄປອີກຊັ້ນເນາະ ເພື່ອເບິ່ງໜັງໃນຊັ້ນນັ້ນເນາະ ຫຼືວ່າທຸກຄົນຈະຂີ່ລິບໄປກໍໄດ້ເນາະ, ແຕ່ຂ້ອຍຂໍເລືອກຂັ້ນໄດເລື່ອນເນາະ. 30,000 ກີບ. ນີ້ກໍຈະແມ່ນໂຮງໜັງສາຂາໄອເຕັກເນາະ. ນີ້ເລີຍ ກາດເມເຈີ. ນີ້ຈັກໂມງ? ນີ້ແລ້ວເນາະ. ມື້ນີ້ມີໜັງຫຍັງເຂົ້າແດ່? ໜັງ ນັ້ນເລີຍ. ເລີຍເນາະ. ແລະບັນຍາກາດກໍຈະປະມານນີ້ເນາະ, ຄົນກໍຄ່ອນຂ້າງຈະຫຼາຍຢູ່ພໍປະມານ. ແລະເຮົາກໍຈະມາເບິ່ງຮອບໜັງກັນເນາະວ່າສາຍຈັກໂມງແດ່. ຊຶ່ງໜັງທີ່ຂ້ອຍເລືອກເບິ່ງໃນມື້ນີ້ກໍຄືໜັງສັບປະເລີຄົນມ້ຽນສົບເນາະ. ເລືອກເບິ່ງຮອບ 1 ໂມງ 40 ນາທີເນາະ. ສັບປະເຫຼີໜ້າຈະແມ່ນຮອບນີ້ ສັບປະເຫຼີຮອບນີ້. ໂອເຄເນາະ, ຫຼັງຈາກທີ່ເຮົາເບິ່ງເວລາຮອບສາຍຂອງໜັງສັບປະເຫຼີຄົນມ້ຽນສົບແລ້ວເນາະ, ເຮົາກໍຈະໄປຊື້ປີ້ໜັງເນາະ ກັບອາຫານ ຂະໜົມ ເຄື່ອງດື່ມເນາະ. ເພາະວ່າໜັງເລື່ອງນີ້ໃຊ້ເວລາສາຍ 2 ຊົ່ວໂມງກັບ 5 ນາທີເນາະ. ໄປກັນເລີຍ. ສະບາຍດີ ສະບາຍດີ. ເອົາສັບປະເຫຼີຮອບ 1 ໂມງ 40. ລູກຄ້າມາຈັກທ່ານເນາະ? ຄົນດຽວ. ຄົນນັ່ງເລີຍ. ໂຊນໜ້າຈະເປັນ 30 ໂຊນກາງ 60 ຫຼັງ 70 ເນາະ. ໜ້າຈໍຈະຢູ່ລຸ່ມ. ໂຊນໃດເຕັມແດ່? ປະມານ ໂຊນແໜ້ນໆ ຈະປະມານນີ້ ລູກຄ້າຍັງອອກເຄິ່ງໜຶ່ງ ປະມານນີ້. ໂຊນໃດທີ່ວ່າງ? ປະມານນີ້ ສີແດງຄັບ. ສີແດງນີ້ວ່າງໝົດແມ່ນບໍ່? ແມ່ນ ອາດຈະມີຮູບຄົນ ຈະມີຄົນນັ່ງ. ເອົາເບີ 4 ໄດ້ບໍ່? ເບີ 4 ເນາະ ເນາະ. ໂອເຄ. ສັບປະເຫຼີຮອບ 1 ໂມງ 40 ເນາະ. ແມ່ນລະ ມີປີ້ 60 ພັນກີບ. ໂດຍ. ຂອບໃຈ. ນີ້ກໍເອົາເຄື່ອງດື່ມ ເຄື່ອງດື່ມ ຊື້ນີ້ຫຍັງນີ້? ສະບາຍດີເພື່ອນເນາະ. ຈະເປັນປະມານນີ້ ລູກຄ້າມາເຊັດ ມາສອງຄົນ ແນະນຳເປັນເຊັດນີ້ ສາມຄົນ ສີ່ຄົນ ຮອບສອງ ນັ່ງສອງ ລາຄາແຍກ ປອບຄອນໄດ້ຕົວເອງເນາະ. ນ້ອຍ 50 ເປັນ 60 ອາມແມ່ນ 45 50. ເອົາປອບຄອນ 50 ນີ້ໜຶ່ງ ແລ້ວກະເອົາຊີສກໍໄດ້ ຊີສໜຶ່ງ. ໂດຍ. ເອົານ້ຳດື່ມໜຶ່ງ. ນ້ຳດື່ມໜຶ່ງເນາະ. ໂດຍ. 60 ເນາະ. ສຳລັບຄົນດຽວ ເພາະມາຄົນດຽວ. ນີ້ໜັງຂອງເຮົາເນາະ ແລ້ວກະປອບຄອນກັບນ້ຳດື່ມເນາະ. ບັນຍາກາດກໍຈະປະມານນີ້. ແລະ ສິ່ງທີ່ຂ້ອຍເຮັດໄດ້ໃນຕອນນີ້ເນາະ ກໍຄືຖ້າເວລາໜັງສັບປະເຫຼີສາຍເນາະ. ຮູ້ສຶກເຫງົາເປັນພິເສດເນາະ, ແຕ່ເຮົາກໍຈະຫາຫຍັງຂ້າເວລາໄປກ່ອນເນາະ ເພື່ອຖ້າເວລາໜັງສາຍ. ສະບາຍດີຜູ້ສາວ. ໂດຍ ມາເບິ່ງໜັງຫຍັງ? ເບິ່ງໜັງສັບປະເຫຼີຄົນມ້ຽນສົບ. ອໍ ມານຳໝູ່ສອງຄົນແມ່ນບໍ່? ແມ່ນ. ໂດຍ ໂດຍ ໜັງນີ້ມ່ວນບໍ່? ຄືຈັ່ງຢາກມາເບິ່ງ. ແມ່ນ ໜ້າສົນໃຈ ມັນໜ້າສົນໃຈ. ອໍ ຍັງບໍ່ທັນໄດ້ເບິ່ງຈັກເທື່ອ ແຕ່ຮູ້ສຶກວ່າມັນໜ້າສົນໃຈ. ໂດຍ ຊື່ຫຍັງແດ່? ຊື່ຕຸກຕາ. ຊື່ບີ. ໂດຍ ຂອບໃຈເດີ. ໂດຍ. ຕ້ອງຂໍຂອບໃຈສາວງາມທັງສອງຄົນເນາະ ທີ່ໃຫ້ເຮົາສຳພາດ ແລະກະຕິດຕາມຊ່ອງຂອງເຮົາເນາະ. ເປັນທີມງານໃຫຍ່. ດຽວຕົວນີ້ນະ. ໂດຍ. ສະບາຍດີ. ໂດຍ. ຊື່ຫຍັງເນາະ? ຊື່ໂຣເບີດ. ໂຣເບີດ ໂຣເບີດມາເບິ່ງໜັງຫຍັງມື້ນີ້? ມື້ນີ້ມາເບິ່ງເປັນສັບປະເລີຄົນເກັບສົບ. ອໍ ເປັນຫຍັງຄືມາເບິ່ງໜັງນີ້? ມັນຄົນເບິ່ງຫຼາຍດີນະ ແລ້ວກໍເລີຍຢາກມາລອງເບິ່ງວ່າມັນຊິເປັນຈັ່ງໃດ ເພາະເຫັນເພິ່ນເບິ່ງທົ່ວເປັນຕາມ່ວນ. ຈັກກະວານໄທບ້ານນີ້ເຄີຍເບິ່ງມາແລ້ວບໍ່? ໂຕນີ້ຍັງບໍ່ທັນໄດ້ເຄີຍ. ອັນນີ້ແມ່ນພາກແລກແມ່ນບໍ່? ໂດຍ. ອໍ ເບິ່ງຮອບຈັກໂມງ? ວ່າຈະເບິ່ງຮອບ 1 ໂມງເຄິ່ງນີ້ແຫຼະ. ອໍ ຂອບໃຈເດີ. ໂດຍ ຂອບໃຈ. ຂອບໃຈບ່າວໂຣເບີດເນາະ ທີ່ໃຫ້ເຮົາສຳພາດເນາະ. ຮອດເວລາເຮົາເບິ່ງໜັງແລ້ວເນາະ ອີກ 3 ນາທີ ອີກ 3 ນາທີເຈີກັນເນາະ ສັບປະເລີເນາະ. ໄປແລ້ວ ໄປກ່ອນ ໄປກ່ອນທຸກຄົນ ໄປກັນເລີຍ. ເຂົ້າມາເລີຍເນາະ. ເບີ 3 ຫ້ອງເບີ 3. ໂຕະໝາຍເລກ 4. ຄຳເຕືອນເນາະ ສຳລັບໃຜທີ່ເຂົ້າມາເບິ່ງໜັງໃນໂຮງໜັງເນາະ ແມ່ນໜັງກຳລັງສາຍ ແມ່ນເຮົາຈະບໍ່ສາມາດໃຊ້ໂທລະສັບຖ່າຍຮູບ ຫຼືວ່າຖ່າຍຄລິບຕ່າງໆໄດ້ເນາະ ເພາະວ່າມັນຈະຜິດກົດໝາຍຂອງໂຮງໜັງເນາະ. 2 hours later. ແລະໜັງກໍຈົບລົງໄປ. ຄວາມຮູ້ສຶກທີ່ຫຼັງຈາກເບິ່ງໜັງສັບປະເລີຄົນມ້ຽນສົບຈົບເນາະ ຄວາມຮູ້ສຶກກໍຄືວ່າເປັນໜັງທີ່ມ່ວນເນາະ ມີຫຼາຍອາລົມ ອາລົມເສົ້າ ອາລົມຕະຫຼົກ ແລະເປັນໜັງທີ່ໃຫ້ຂໍ້ຄິດຕ່າງໆນານາເນາະ ໃນການໃຊ້ຊີວິດເນາະ. ເອົາເປັນວ່າບໍ່ຢາກສະປອຍຫຼາຍເນາະ ໃຫ້ທຸກຄົນມາເບິ່ງກັນເອງເນາະ. ແລະຫຼັງຈາກທີ່ເຮົາເບິ່ງໜັງຈົບແລ້ວເນາະ ເຮົາກໍຈະໄປຫາເຄື່ອງດື່ມເຢັນໆກິນເນາະ. ນີ້ມັນຮ້ານຂາຍ ທີ່ອາເມຊອນເນາະ. ເອົາຫຍັງອີກເນາະ? ເອົາຊາຂຽວ ເອົາຊາຂຽວເຢັນໜຶ່ງ. ບັນຍາກາດຂອງອາເມຊອນ. ອັນນີ້ສຽບໄວ້ນີ້ເນາະ. ອາເມຊອນ.